ສະບາຍດີພໍ່ແມ່ທີ່ຮັກ ທີ່ກຳລັງຮັບຊົມລາຍການຂອງເຮົາຢູ່ໃນຂະນະນີ້ເນາະ. ຂອບຄຸນພະເຈົ້າ, ມື້ນີ້ເຮົາຈະກັບລາຍການການເຊື່ອມຕໍ່ຄວາມເຊື່ອເນາະ, ສິ່ງທີ່ຈະເຮັດໃຫ້ເຮົາສາມາດເຊື່ອມຕໍ່ກັບພະເຈົ້າໄດ້ ແລະກະເປັນມື້ເວລາໂອກາດດີອີກເນາະ ທີ່ພວກເຮົາຈະມີໂອກາດໄດ້ເຊື່ອມຕໍ່ກັບພະເຈົ້າຜ່ານທາງຄວາມເຊື່ອ ແລະຄວາມເຊື່ອນີ້ເອງຈະເຮັດໃຫ້ເຮົາເຂົ້າໃຈພະເຈົ້າຫຼາຍຂຶ້ນ ແລະກະໃກ້ຊິດກັບພະອົງ ແລະກະຮັກພະອົງຫຼາຍຂຶ້ນເນາະ. ສຳລັບຄົນທີ່ຍັງບໍ່ຮູ້ຈັກພະເຈົ້າ, ຄົນທີ່ຍັງບໍ່ໄດ້ຕ້ອນຮັບເອົາພະເຢຊູຄຣິດມາເປັນພະຜູ້ຊ່ວຍຂອງຕົນເນາະ, ມື້ນີ້ຈະມາບອກຫົນທາງ ຫຼືວ່າຈະຊີ້ແນະໃຫ້ພວກເຮົາເຫັນຄວາມຈິງຈາກພະຄຳຂອງພະເຈົ້າ, ຊຶ່ງຈະຊ່ວຍພວກເຮົາໄດ້ຕັດສິນໃຈງ່າຍຂຶ້ນວ່າ ເປັນຫຍັງພວກເຮົາຕ້ອງການພະເຢຊູຄຣິດເນາະ. ແລະຖ້າຊີວິດຂອງເຮົາເກີດມາໃນໂລກນີ້ບໍ່ມີພະເຢຊູຄຣິດເປັນພະເຈົ້າ, ເຮົາກໍເວົ້າກັນງ່າຍໆເລີຍ ກໍຄືເສຍຊາດເກີດເນາະ. ຄົນຫຼາຍຄົນເຂົາເຂົ້າໃຈວ່າ ຄຳວ່າເສຍຊາດເກີດ ຄືຢາກເຮັດຫຍັງກໍເຮັດ, ແຕ່ພວກເຮົາບໍ່ແມ່ນຈັ່ງຊັ້ນເນາະ. ຄວາມຈິງ ສິ່ງໜຶ່ງທີ່ຈະຊ່ອຍເຮົາໃຫ້ເຂົ້າໃຈວ່າການເກີດມາແລ້ວບໍ່ເສຍຊາດເກີດນີ້ ຄືການໄດ້ຮູ້ຈັກກັບພະເຢຊູຄຣິດ ແລະກໍຕ້ອນຮັບເອົາພະອົງມາເປັນພະຜູ້ຊ່ວຍຂອງຕົວເອງເນາະ. ໜັງສືກິດຈະການເນາະ, ມື້ນີ້ຈະມາເບິ່ງກິດຈະການບົດທີ 17 ຂໍ້ທີ 16 ເປັນຕົ້ນໄປເນາະ ຈົນຮອດຂໍ້ທີ 23 ເນາະ. ເຮົາຈະອ່ານ ແລະຈະເຮັດຄວາມເຂົ້າໃຈກ່ຽວກັບພະເຈົ້າແທ້ເນາະ, ພະເຈົ້າຜູ້ທ່ຽງແທ້. ເພາະໃນໂລກນີ້ມີພະເປັນພັນເນາະ, ຫຼາຍພັນ, ແຕ່ພະໃດຄືພະແທ້? ຫຼາຍຄົນກໍຄິດວ່າ ໂອ້ຍ ຂອງຂ້ອຍຄືຂອງແທ້. ແຕ່ມື້ນີ້ເຮົາຈະມາຄົ້ນພົບວ່າ ພະເຈົ້າທີ່ແທ້ຈິງນັ້ນຄືພະເຈົ້າເປັນແບບໃດເນາະ. ໃນຂໍ້ທີ 16 ມັນບອກວ່າ ເມື່ອເປົາໂລກຳລັງຄອຍສີລາດກັບທິໂມທີຢູ່ໃນກຸງເອເທນນັ້ນ, ທ່ານມີຄວາມເດືອດຮ້ອນວຸ່ນວາຍໃຈ ເພາະເຫັນຮູບເຄົາລົບເຕັມໄປທັງເມືອງ. ເຫດສະນັ້ນທ່ານຈຶ່ງໂຕ້ຕອບໃນໂຮງທຳສາລາກັບພວກຢິວ ແລະກັບຄົນທີ່ຢ້ານຢ້ຳພະເຈົ້າ ແລະກັບຄົນທັງຫຼາຍ ຊຶ່ງມາພົບທ່ານທີ່ຕະຫຼາດທຸກວັນ. ນັກປັດຊະຍາບາງຄົນໃນພວກເອປິກູຣຽວ ແລະໃນພວກສະໂຕອິກໄດ້ມາພົບທ່ານ. ບາງຄົນກ່າວວ່າ ຄົນບ້ານີ້ຢາກຈະມາເວົ້າອັນໃດໃຫ້ເຮົາຟັງອີກເດ້? ຄົນອື່ນກ່າວວ່າ ເບິ່ງຄືວ່າເຂົາເປັນຄົນນຳພະຕ່າງປະເທດເຂົ້າມາເຜີຍແຜ່. ເພາະເປົາໂລໄດ້ປະກາດເລື່ອງພະເຢຊູ ແລະເລື່ອງການເປັນຂຶ້ນມາຈາກຄວາມຕາຍ. ເຂົາຈຶ່ງຈັບເປົາໂລພາໄປຍັງສະພາອາເຣໂອປາກັດ ແລ້ວຖາມວ່າ ເຮົາຂໍຮູ້ໄດ້ຫຼືບໍ່ວ່າ ຄຳສອນຢ່າງໃໝ່ທີ່ທ່ານກ່າວນັ້ນເປັນຢ່າງໃດ? ເພາະວ່າທ່ານນຳເລື່ອງແປກປະຫຼາດມາເຖິງຫູຂອງເຮົາ. ເຫດສະນັ້ນເຮົາຢາກຈະຮູ້ເລື່ອງເຫຼົ່ານີ້ມີຄວາມໝາຍວ່າຢ່າງໃດ? ເພາະຊາວເອເທນກັບຊາວຕ່າງປະເທດຊຶ່ງອາໄສຢູ່ບ່ອນນັ້ນ ບໍ່ໄດ້ໃຊ້ເວລາວ່າງໃນການອື່ນນອກຈາກຈະກ່າວ ຫຼື ຟັງສິ່ງໃໝ່. ຝ່າຍເປົາໂລຈຶ່ງຢືນຂຶ້ນກາງເນີນພູອາເຣໂອ ແລ້ວກ່າວວ່າ ທ່ານຊາວກຸງເອເທນ, ຂ້າພະເຈົ້າເຫັນວ່າທ່ານທັງຫຼາຍເຊື່ອຖືໂຊກລາງເກີນໄປໃນທຸກເລື່ອງ. ເພາະວ່າເມື່ອຂ້າພະເຈົ້າເດີນທາງມາສັງເກດເບິ່ງສິ່ງທີ່ທ່ານນະມັດສະການນັ້ນ, ຂ້າພະເຈົ້າໄດ້ພົບແທ່ນແທ່ນໜຶ່ງມີຄຳຈາລຶກໄວ້ວ່າ ແດ່ພະເຈົ້າທີ່ບໍ່ຮູ້ຈັກ. ເຫດສະນັ້ນຂ້າພະເຈົ້າຈຶ່ງມາປະກາດ ແລະ ສະແດງໃຫ້ທ່ານທັງຫຼາຍຮູ້ເຖິງພະເຈົ້າທີ່ທ່ານບໍ່ຮູ້ຈັກ ແຕ່ຍັງນະມັດສະການຢູ່. ຂອບຄຸນພະເຈົ້າເນາະ, ເປັນຂໍ້ຄຳພີທີ່ຍາວເນາະ ແຕ່ວ່າແຝງດ້ວຍຄວາມສຳຄັນເນາະ. ເປົາໂລໄປເອເທນເນາະ, ໃນຂະນະທີ່ລາວກຳລັງລໍຄອຍສີລາດກັບທິໂມທີທີ່ຈະມາຫາລາວຢູ່. ພະຄຳພີບອກວ່າລາວເກີດຄວາມເດືອດຮ້ອນວຸ່ນວາຍໃຈ ເພາະວ່າລາວເຫັນຮູບເຄົາລົບເຕັມເມືອງເລີຍ, ເມືອງເອເທນ. ມີແຕ່ຮູບປັ້ນຮູບເຄົາລົບ, ມີແຕ່ພະທີ່ມະນຸດສ້າງຂຶ້ນມາ. ມະນຸດເຮົາສ້າງຂຶ້ນມາມີທຸກແບບທຸກສະໄຕ. ບາງຄົນສ້າງເປັນມັງກອນ, ບາງຄົນກໍພະເປັນງູ, ບາງຄົນກໍພະເປັນດວງເດືອນ, ດວງດາວ, ດວງຕາເວັນ, ບາງຄົນກໍພະທີ່ເປັນມະນຸດ, ບາງຄົນເປັນຕົ້ນໄມ້, ບາງຄົນເປັນຈອມປວກ, ບາງຄົນເປັນກ້ອນຫີນ. ມີຫຼາຍຊະນິດເນາະ, ແຕ່ວ່າພະເຈົ້າແທ້ມັນເປັນແນວໃດເນາະ? ເປົາໂລກໍເລີຍໂຕ້ຕອບ, ເປົາໂລກໍເລີຍບອກ ອະທິບາຍ, ກຳລັງເວົ້າເລື່ອງພະເຢຊູ. ພະເຢຊູຄືພະເຈົ້າອົງດຽວທີ່ທ່ຽງແທ້. ພວກເອເທນບໍ່ເຄີຍໄດ້ຍິນ, ເຂົາເລີຍຈັບເປົາໂລໄປຫາສະພາ. ໂອ້ຍ ບອກວ່າອັນທີ່ເຈົ້າເວົ້າຫັ້ນນະ ເວົ້າອີກດູ, ພວກເຮົາຢາກຈະເຂົ້າໃຈ, ເພາະວ່າບໍ່ເຄີຍໄດ້ຍິນຈັກເທື່ອອັນເວົ້າເລື່ອງພະເຢຊູນີ້ເນາະ. ເປົາໂລກໍເລີຍ ເຂົາຄິດວ່າເປົາໂລນີ້ເອົາພະຕ່າງປະເທດ ຄືກັບສາສະໜາຕ່າງປະເທດມາເຜີຍແຜ່. ມັນບໍ່ຕ່າງອີ່ຫຍັງກັບຄົນລາວເນາະ ຄິດວ່າພະເຢຊູຄຣິດເປັນສາສະໜາຕ່າງປະເທດ ເປັນຂອງອາເມລິກາ. ຮູ້ບໍ່ ພະເຢຊູຄຣິດບໍ່ໄດ້ເປັນຂອງອາເມລິກາ ບໍ່ແມ່ນສາສະໜາຕ່າງປະເທດ. ພະເຢຊູຄຣິດເປັນພະຜູ້ຊ່ວຍຂອງໂລກ ຂອງທຸກຄົນ. ພະເຢຊູຄຣິດເກີດຢູ່ທະວີບເອເຊຍ ຢູ່ປະເທດອິດສະຣາເອວເນາະ ແຕ່ພະເຢຊູຄຣິດບໍ່ໄດ້ເປັນສາສະໜາຂອງອິດສະຣາເອວ. ພະອົງຊົງເປັນພະຜູ້ຊ່ວຍໃຫ້ລອດຂອງໂລກ. ສະນັ້ນເປົາໂລກໍເລີຍຢືນຂຶ້ນເພື່ອຈະບອກພວກຊາວເອເທນ ບອກວ່າ ພວກເຈົ້າເຊື່ອຖືໂຊກລາງໂພດເນາະ ພວກເຈົ້າຍັງບໍ່ຮູ້ຈັກຄວາມຈິງ ບໍ່ຮູ້ຈັກພະເຈົ້າ ແລະ ມື້ນີ້ຂ້ອຍຈະມາບອກພະເຈົ້າທີ່ພວກເຈົ້າບໍ່ຮູ້ຈັກ ແຕ່ຍັງນະມັດສະການຢູ່. ເພາະຕອນທີ່ລາວມາ ລາວເຫັນແທ່ນບູຊາຫຼາຍແທ່ນວາງ ແລ້ວກໍແຕ່ລະແທ່ນມີຊື່ພະໝົດ ແຕ່ວ່າມີຢູ່ແທ່ນໜຶ່ງເພິ່ນບອກວ່າ ແດ່ພະເຈົ້າທີ່ບໍ່ຮູ້ຈັກ. ແລະ ລາວບອກວ່າພະເຢຊູຄຣິດຄືພະອົງນັ້ນແຫຼະ ພະເຈົ້າທີ່ພວກເຈົ້າບໍ່ຮູ້ຈັກ ແຕ່ຍັງນະມັດສະການຢູ່ ຍັງຖວາຍພະກຽດໃຫ້ພະອົງຢູ່ເນາະ. ພະເຈົ້າທີ່ທ່ຽງແທ້ຄືພະເຈົ້າແບບໃດເນາະ? ໃນຂໍ້ທີ 24 ເພິ່ນບອກ ພະເຈົ້າຜູ້ສ້າງໂລກກັບສິ່ງທັງປວງທີ່ມີຢູ່ໃນນັ້ນ ພະອົງຊົງເປັນເຈົ້າແຫ່ງຟ້າອາກາດ ຟ້າສະຫວັນ ແລະ ແຜ່ນດິນໂລກ ບໍ່ໄດ້ຊົງສະຖິດໃນປູຊະນີຍະສະຖານ ຊຶ່ງມືມະນຸດໄດ້ກະທຳໄວ້ເນາະ. ພະເຈົ້າທີ່ທ່ຽງແທ້ເປັນພະເຈົ້າຜູ້ສ້າງໂລກເນາະ. ຫຼາຍຄົນບໍ່ເຂົ້າໃຈເນາະ ພະເຈົ້າທີ່ທ່ຽງແທ້ຄືຜູ້ສ້າງໂລກ. ພະອົງເປັນເຈົ້າຂອງຟ້າສະຫວັນ ແລະ ແຜ່ນດິນໂລກ ບໍ່ໄດ້ຢູ່ໃນບ່ອນທີ່ມະນຸດສ້າງ ບໍ່ແມ່ນຢູ່ໃນຮູບປັ້ນ ພະອົງບໍ່ໄດ້ຢູ່ໃນກ້ອນຫີນ ພະອົງບໍ່ໄດ້ຢູ່ໃນເດືອນດາວຕາເວັນເນາະ. ພະອົງບໍ່ໄດ້ຢູ່ໃນນັ້ນ ທີ່ມືມະນຸດສ້າງຂຶ້ນມາ ບໍ່ແມ່ນພະເຈົ້າເນາະ. ພະເຈົ້າຄືຜູ້ສ້າງ ຜູ້ສ້າງໂລກ. ໃນໂຢຮັນບົດທີ 1 ຂໍ້ທີ 1 ໃນເລີ່ມຕົ້ນນັ້ນພະທຳຊົງເປັນຢູ່ແລ້ວ ແລະ ພະທຳຊົງຢູ່ກັບພະເຈົ້າ ແລະ ພະທຳຊົງເປັນພະເຈົ້າ. ພະທຳໃນຕອນນີ້ຄືພະເຢຊູຄຣິດ. ພະອົງໃນເລີ່ມຕົ້ນນັ້ນພະອົງຊົງເປັນຢູ່ແລ້ວ. ຕອນທີ່ບໍ່ມີໂລກ ພະເຈົ້າເປັນຢູ່ແລ້ວນີ້ ແລະ ພະອົງຊົງເປັນພະເຈົ້າ. ແລະ ຂໍ້ທີ 2 ໃນເລີ່ມຕົ້ນນັ້ນພະອົງຊົງຢູ່ກັບພະເຈົ້າ ແລະ ຂໍ້ທີ 3 ບອກວ່າ ພະອົງຊົງສ້າງສິ່ງທັງປວງຂຶ້ນມາ ແລະ ໃນບັນດາສິ່ງທີ່ເປັນມານັ້ນ ບໍ່ມີຈັກຢ່າງດຽວທີ່ໄດ້ເປັນມານອກເໜືອພະອົງເນາະ. ນີ້ຄືພະເຢຊູຄຣິດທີ່ເຮົາເອີ້ນວ່າພະທຳ. ພະອົງເປັນພະຄຳທີ່ສ້າງໂລກນີ້ຂຶ້ນມາ. ພະອົງຊົງຢູ່ຕັ້ງແຕ່ເລີ່ມຕົ້ນ. ຮູ້ບໍ່ ເລີ່ມຕົ້ນບໍ່ແມ່ນເລີ່ມຕົ້ນໂລກຂອງເຮົາ ເລີ່ມຕົ້ນຂອງຟ້າສະຫວັນ ເລີ່ມຕົ້ນພະເຈົ້າຊົງເປັນຢູ່ແລ້ວ. ພະອົງມີຢູ່ກ່ອນທີ່ຈະມີໂລກນີ້ຂຶ້ນມາ ແລະ ພະຄຳພີບອກວ່າພະອົງຊົງສ້າງສິ່ງທັງປວງ ທຸກສິ່ງທຸກຢ່າງຖືກສ້າງໂດຍພະອົງ. ບໍ່ມີຈັກຢ່າງເລີຍທີ່ເປັນມາທີ່ພະເຈົ້າບໍ່ໄດ້ສ້າງ. ມີຫຍັງແດ່? ໃນໂຄໂລຊີເນາະ ໂຄໂລຊີບົດທີ 1 ຂໍ້ທີ 16 ບອກວ່າ ເພາະວ່າໂດຍພະອົງສັບພະສິ່ງໄດ້ຖືກສ້າງຂຶ້ນທັງໃນທ້ອງຟ້າ ແລະ ທີ່ແຜ່ນດິນໂລກ. ທັງທ້ອງຟ້າ ແລະ ໃນໂລກ ພະເຈົ້າສ້າງໝົດ. ທ້ອງຟ້າມີຫຍັງແດ່ເນາະ? ພະເຈົ້າສ້າງອາກາດອີ່ຫຍັງ ລົມອີ່ຫຍັງ ພະເຈົ້າສ້າງໝົດເນາະ. ແລະ ໃນໂລກ ສິ່ງຊຶ່ງປະຈັກແກ່ຕາ ໝາຍຄວາມວ່າສິ່ງຊຶ່ງເຫັນດ້ວຍຕາ ແລະ ຊຶ່ງບໍ່ປະຈັກແກ່ຕາ ສິ່ງທີ່ເຮົາແນມບໍ່ເຫັນ. ມີຫຍັງແດ່ທີ່ເຮົາແນມບໍ່ເຫັນ? ມີໃຜເຄີຍເຫັນໂຕລົມແດ່? ເຮົາບໍ່ເຫັນລົມເນາະ. ຫຼາຍຢ່າງເຮົາບໍ່ເຫັນ ແຕ່ວ່າມັນກໍມີແທ້ ພະເຈົ້າຊົງສ້າງເນາະ. ບໍ່ວ່າຈະເປັນເທວະບັນລັງ ຫຼື ເທບອານາຈັກ ຫຼື ເປັນເທບຜູ້ຄອບຄອງ ຫຼື ສັກດີເທບ ສັບພະສິ່ງຖືກສ້າງຂຶ້ນໂດຍພະອົງ ແລະ ເພື່ອພະອົງ. ພະເຈົ້າພະເຢຊູຄຣິດເປັນຜູ້ສ້າງທຸກສິ່ງ. ພະອົງຊົງເປັນພະເຈົ້າທີ່ທ່ຽງແທ້. ບໍ່ມີຈັກອັນທີ່ພະອົງບໍ່ໄດ້ສ້າງ. ໃນຂໍ້ນີ້ກໍຢືນຢັນອີກເທື່ອໜຶ່ງວ່າ ພະອົງຊົງດຳລົງຢູ່ກ່ອນສັບພະສິ່ງທັງປວງ ແລະ ສັບພະສິ່ງທັງປວງເປັນລະບຽບຢູ່ໂດຍພະອົງເນາະ. ບໍ່ມີຈັກຢ່າງທີ່ພະເຈົ້າ ທີ່ພະເຢຊູຄຣິດບໍ່ໄດ້ສ້າງ. ທຸກສິ່ງທຸກຢ່າງພະອົງສ້າງເປັນລະບຽບ. ຮູ້ບໍ່ ໃນໂລກຈັກກະວານເຮົາ ໃນນອກໂລກຂອງເຮົາ ມີຫຼາຍສິ່ງຫຼາຍຢ່າງ ດວງເດືອນດາວຕ່າງໆ ດາວເຄາະຕ່າງໆ ນັບບໍ່ຖ້ວນ ເປັນລ້ານໆເນາະ ເຮົານັບບໍ່ຖ້ວນ. ມັນກໍຢູ່ພໍໃຜພໍມັນເນາະ ມັນກໍບໍ່ເຄີຍໄປຊົນກັນຈັກເທື່ອ. ຄືນັກວິທະຍາສາດເວົ້າວ່າມັນ ອຸກກາບາດມາຊົນໂລກ ແລະ ເຮັດໃຫ້ພວກໄດໂນເສົາຕາຍ ເຮັດໃຫ້ໂລກສູນພັນແນວນັ້ນແນວນີ້ເນາະ ເຂົາເວົ້າ. ເຂົາພະຍາຍາມສ້າງທິດສະດີຂຶ້ນມາບິດເບືອນຄວາມຈິງຂອງພະເຈົ້າ. ແຕ່ພະເຈົ້າຊົງສ້າງທຸກສິ່ງ ແລະ ທຸກສິ່ງຢູ່ເປັນລະບົບ. ສັງເກດລະບົບສຸລິຍະຈັກກະວານເຮົາມີດາວເຄາະເກົ້າດວງ. ແຕ່ລະດວງຫັ້ນມັນຢູ່ພໍໃຜພໍມັນເນາະ. ແຕ່ພະເຈົ້າສ້າງໂລກເຮົາບ່ອນດຽວທີ່ມີສິ່ງທີ່ມີຊີວິດຢູ່ ແລະ ພະເຈົ້າສ້າງດວງຕາເວັນເປັນດວງສະຫວ່າງດວງດຽວທີ່ສ່ອງສະຫວ່າງເນາະ. ດວງເດືອນບໍ່ມີແສງ ມັນຕ້ອງອາໄສແສງຕາເວັນສະທ້ອນມາໃນໂລກ. ດວງດາວກໍບໍ່ໄດ້ມີແສງ, ມັນກໍຕ້ອງອາໄສແສງຕາເວັນ. ພະເຈົ້າສ້າງແບບສົມບູນແບບເນາະ, ພະອົງຊົງສ້າງທຸກສິ່ງທຸກຢ່າງເປັນລະບຽບເນາະ. ແລະກໍນີ້ຄືພະເຈົ້າ, ບໍ່ແມ່ນສິ່ງທີ່ມະນຸດສ້າງຂຶ້ນມາເນາະ. ພະອົງບໍ່ພຽງແຕ່ເປັນຜູ້ສ້າງເທົ່ານັ້ນ. ໃນກິດຈະການບົດທີ 17 ຂໍ້ທີ 25 ການທີ່ມືມະນຸດປະຕິບັດນະມັດສະການພະອົງນັ້ນ ຈະໝາຍວ່າພະເຈົ້າຕ້ອງປະສົງສິ່ງໜຶ່ງສິ່ງໃດຈາກເຂົາກໍຫາບໍ່ໄດ້, ເພາະພະອົງຊົງເປັນຜູ້ປະທານຊີວິດ ແລະ ລົມຫາຍໃຈ ແລະ ສິ່ງສາລະພັດແກ່ຄົນທັງປວງຕ່າງຫາກເນາະ. ພະອົງໄດ້ຊົງສ້າງມະນຸດທຸກຊາດສືບເຊື້ອສາຍເລືອດອັນດຽວກັນໃຫ້ຢູ່ທົ່ວພື້ນໂລກ ແລະ ໄດ້ຊົງ ອັນນີ້ ໂອ້ ຂໍ້ຄຳພີນີ້ຂາດເນາະ ແລະ ໄດ້ຊົງ ພະຄຳພີບອກວ່າ ແລະ ໄດ້ຊົງກຳນົດວັນເວລາ ແລະ ເຂດແດນໃຫ້ເຂົາຢູ່ເນາະ. ແຕ່ລະປະເທດ ສັງເກດພະເຈົ້າກຳນົດປະເທດໃດຄວນມີຢູ່ຮອດໃສເນາະ. ພະເຈົ້າເປັນຜູ້ສ້າງ. ຄຳວ່າພະນີ້ນະ ກັບເຈົ້ານີ້ ຄວາມຈິງຫຼາຍຄົນບໍ່ເຂົ້າໃຈເນາະ. ຄຳວ່າພະເນາະ ຄືຜູ້ມີແຕ່ໃຫ້ເນາະ, ພະເຈົ້າມີແຕ່ໃຫ້. ພະນີ້ນະ ຄືຜູ້ມີແຕ່ໃຫ້. ສັງເກດມະນຸດເຮົາ ຜູ້ໃດມັກເປັນຄົນທີ່ໃຫ້ ເຂົາວ່າ ໂອ້ ມີໃຈບຸນເນາະ, ໃຈຄືພະເຈົ້ານີ້ ໝາຍຄວາມວ່າມີແຕ່ໃຫ້. ສ່ວນຄຳວ່າເຈົ້ານີ້ເນາະ ຄືເປັນເຈົ້າຂອງ, ເປັນເຈົ້າຂອງ. ສະຫຼຸບແລ້ວພະເຈົ້າຜູ້ເປັນເຈົ້າຂອງມີແຕ່ໃຫ້. ສັງເກດຂໍ້ນີ້ ຂໍ້ທີ 25 ເພາະມັນບອກວ່າ ການທີ່ມະນຸດປະຕິບັດນະມັດສະການ ພະເຈົ້າບໍ່ໄດ້ຕ້ອງການອີ່ຫຍັງເລີຍ, ແຕ່ພະອົງເປັນຜູ້ປະທານຊີວິດ ແລະ ລົມຫາຍໃຈ ແລະ ສິ່ງສາລະພັດແກ່ຄົນທັງປວງ. ພະເຈົ້າມີແຕ່ໃຫ້ ໃຫ້ ໃຫ້ ໃຫ້ຕະຫຼອດເນາະ. ພະອົງໃຫ້ອີ່ຫຍັງແດ່? ໃຫ້ຊີວິດ, ໃຫ້ລົມຫາຍໃຈ, ໃຫ້ສິ່ງສາລະພັດແກ່ມະນຸດໂລກ. ສັງເກດພະອົງສ້າງນີ້, ຖ້າພະອົງບໍ່ໄດ້ສ້າງສິ່ງທີ່ພວກເຮົາຈຳເປັນຕ້ອງໃຊ້, ພວກເຮົາບໍ່ໄດ້ມີ. ພະອົງຮູ້ວ່າພວກເຮົາຕ້ອງການໄມ້, ພະອົງໃຫ້ມີຕົ້ນໄມ້. ພະອົງຮູ້ວ່າຕ້ອງການເຫຼັກ, ພະອົງກໍໃຫ້ມີເຫຼັກເນາະ ຢູ່ໃນດິນ. ຮູ້ວ່າເຮົາຕ້ອງການໃຊ້ນ້ຳມັນ, ພະອົງກໍສ້າງນ້ຳມັນຂຶ້ນມາ. ຫຼາຍສິ່ງຫຼາຍຢ່າງ, ຖ້າພວກເຫຼົ່ານີ້ພະເຈົ້າບໍ່ສ້າງນະ, ພວກເຮົາກໍໃຊ້ບໍ່ເປັນເນາະ. ສະນັ້ນພະອົງເປັນຜູ້ມີແຕ່ໃຫ້ນະ ແລະ ໃຫ້ມະນຸດແຕ່ລະປະເທດມີບ່ອນຢູ່ເນາະ, ກຳນົດເຂດແດນເວລາໃຫ້ເຂົາຢູ່. ແຕ່ລະປະເທດເວລາກໍບໍ່ຄືກັນເນາະ, ມັນຈະຫຼຸດລື່ນກັນໜ້ອຍໜຶ່ງ. ມີບາງປະເທດຄືກັນເນາະ, ຢູ່ຕິດກັນ, ແຕ່ຫຼາຍບ່ອນເນາະ ມັນຈະຫຼຸດລື່ນກັນ 10 ນາທີບໍ 5 ນາທີ ຫຼື 20 ນາທີ. ບາງບ່ອນກໍລື່ນເປັນມື້ເລີຍ, ຄືອາເມລິກາກັບປະເທດເຮົານີ້ ລື່ນກັນເປັນມື້ເລີຍ. ສົມມຸດພວກເຮົາຕອນນີ້ກາງເວັນຢູ່, ພວກເຂົາກາງຄືນ. ຖ້າຢູ່ອາເມລິກາຕອນນີ້ຢູ່ກາງຄືນ, ປະເທດລາວກໍຢູ່ກາງເວັນເນາະ. ສະນັ້ນແລ້ວ ພະເຈົ້າເປັນຜູ້ກຳນົດ ແລະກໍສິ່ງທີ່ອັດສະຈັນອີ່ຫຼີເນາະ. ໃນໂຍຮັນບົດທີ 1 ຂໍ້ທີ 4 ເພິ່ນບອກ ໃນພະອົງມີຊີວິດ ແລະ ຊີວິດນັ້ນເປັນຄວາມສະຫວ່າງຂອງມະນຸດທັງປວງ. ພະເຈົ້າຊົງ ໃນພະອົງມີຊີວິດ, ມີພະອົງດຽວເທົ່ານັ້ນທີ່ມີຊີວິດເນາະ ແລະ ພະອົງຊົງເປັນຄວາມສະຫວ່າງກັບມະນຸດ. ໃນໂຍຮັນບົດທີ 11 ຂໍ້ 25 ພະເຢຊູຕັດກັບນາງວ່າ ເຮົາເປັນເຫດໃຫ້ຄົນທັງປວງເປັນຂຶ້ນ ແລະ ມີຊີວິດ, ຜູ້ທີ່ເຊື່ອໃນເຮົານັ້ນ ເຖິງແມ້ວ່າເຂົາຕາຍໄປແລ້ວ ກໍຍັງຈະມີຊີວິດອີກ. ພະເຢຊູອົງດຽວເທົ່ານັ້ນທີ່ເຮັດໃຫ້ເຮົາມີຊີວິດໄດ້. ເຖິງແມ້ວ່າເຮົາຕາຍແລ້ວ, ເພິ່ນບອກວ່າຍັງມີຊີວິດອີກ. ໝາຍຄວາມວ່າເຖິງແມ້ເຮົາຕາຍຝ່າຍຮ່າງກາຍ, ຝ່າຍເນື້ອໜັງຂອງເຮົາ, ແຕ່ເຮົາຍັງມີຊີວິດຢູ່ຝ່າຍວິນຍານເນາະ, ເຮົາຍັງມີຊີວິດຢູ່ກັບພະອົງ. ສະນັ້ນ ພະເຈົ້າຈຶ່ງ ອັນນີ້ແຫຼະ ພະເຈົ້າສ້າງເຮົາມາເພື່ອຫຍັງ? ໃນຂໍ້ທີ 27 ກິດຈະການບົດທີ 17 27 ເພື່ອເຂົາຈະໄດ້ສະແຫວງຫາອົງພະຜູ້ເປັນເຈົ້າ ແລະ ຫາກເຂົາຈະຄ້ຳຫາກໍຈະໄດ້ພົບພະອົງ ດ້ວຍເພາະ ດ້ວຍພະອົງຊົງມີ ໂອ້ ຄວາມພີຮູ້ສຶກວ່າຂາດຕະຫຼອດເນາະ. ຫາກເຂົາຈະຄ້ຳຫາພະອົງກໍຈະໄດ້ພົບພະອົງ ດ້ວຍພະອົງບໍ່ໄດ້ຊົງຢູ່ຫ່າງໄກຈາກເຮົາທຸກຄົນເນາະ, ເພາະພະອົງບໍ່ໄດ້ຊົງຢູ່ຫ່າງໄກຈາກເຮົາທຸກຄົນເນາະ, ພຽງແຕ່ຈັບຄ້ຳຫາຊື່ໆກໍພົບແລ້ວເນາະ. ພະເຈົ້າຊົງສ້າງ ແລະ ພະອົງຊົງຢູ່ໃກ້ຊິດ. ໃນຂໍ້ທີ 28 ບອກວ່າ ດ້ວຍວ່າເຮົາມີຊີວິດ ແລະ ໄຫວຕົວ ແລະ ເປັນຢູ່ໃນພະອົງ, ຕາມທີ່ກະວີບາງຄົນໃນພວກທ່ານໄດ້ກ່າວວ່າ ເຮົາທັງຫຼາຍເປັນເຊື້ອສາຍຂອງພະອົງ. ຫຼາຍຄົນໃນໂລກນີ້ຮູ້ຈັກວ່າພວກເຮົາມາຈາກພະເຈົ້າ. ຫຼາຍຄົນເຂົ້າໃຈ, ຫຼາຍຄົນຮູ້ຈັກວ່າເຮົານີ້ຖືກພະເຈົ້າສ້າງ, ແຕ່ພວກເຂົາເຊື່ອໃນພະເຈົ້າທີ່ຜິດ, ເຊື່ອຜິດອົງ, ເຊື່ອຜິດຄົນເນາະ, ເຊື່ອຜິດ. ເຂົາສ້າງສາສະໜາຂຶ້ນມາ. ແທນທີ່ເຂົາຈະນັບຖືພະເຈົ້າຜູ້ຊົງສ້າງ, ເຂົາພັດນັບຖືສິ່ງທີ່ພະເຈົ້າສ້າງ, ຢ່າງເຊັ່ນດວງເດືອນດວງຕາເວັນເນາະ. ຫຼາຍຄົນກໍຈະເຄີຍໄດ້ຍິນເນາະວ່າພວກອິດສະລາມເຂົາກໍນັບຖືດວງເດືອນເນາະ ດວງເດືອນ. ໃຫ້ສັງເກດວ່າປະເທດເຂົາ ທຸງຊາດເຂົາເຈົ້າຊິມີດາວ ມີເດືອນເນາະ. ຖ້າເປັນພະເຈົ້ານະ ຖ້າດວງເດືອນເປັນພະເຈົ້າ ຊິມີຄົນມະນຸດເຮົາໄປຢຽບເດືອນບໍ່ໄດ້ດອກເນາະ. ແຕ່ບໍ່ແມ່ນເນາະ ແມ່ນໃຜຊິກ້າຢຽບເນາະ ຖ້າເປັນພະເຈົ້າ. ສະນັ້ນ ພະເຈົ້າສ້າງມະນຸດໃຫ້ມະນຸດສະແຫວງຫາ ແຕ່ມະນຸດພັດສະແຫວງຫາໃນສິ່ງທີ່ບໍ່ຖືກ. ພະຄຳພີບອກວ່າ ຖ້າເຮົາຄ້ຳຫານະ ພະເຈົ້າຢູ່ໃກ້ໆເຮົານີ້ ຈັບຫາກໍພົບເລີຍເນາະ. ມີຢູ່ຜູ້ຊາຍຄົນໜຶ່ງເນາະ ລາວເປັນຄົນທີ່ສະແຫວງຫາພະເຈົ້າ ໃນໜັງສືກິດຈະການບົດທີ 10 ລາວຊື່ວ່າໂຄເນລີອັດ. ລາວເປັນຄົນສະແຫວງຫາຢ້ຳພະເຈົ້າ ສຸດທ້າຍລາວກໍພົບພະເຈົ້າ. ແລະ ໃນບົດທີ 3 ໂຢຮັນບົດທີ 3 ຂໍ້ທີ 1 ເຖິງຂໍ້ທີ 10 ຜູ້ຊາຍຄົນໜຶ່ງຊື່ນິໂກເດມເນາະ ນິໂກເດມັດ ລາວກໍເປັນຄົນສະແຫວງຫາພະເຈົ້າ ສຸດທ້າຍລາວກໍພົບອີ່ຫຼີເນາະ. ພະເຢຊູຄຣິດຈຶ່ງບອກວ່າ ໃນຂໍ້ນີ້ເນາະ ເພິ່ນບອກວ່າ ໃນພະນິມິດນີ້ ພະເຈົ້າສົມຄວນທີ່ຈະໄດ້ຮັບການສັນລະເສີນ ກຽດ ລິດເດດ ເພາະວ່າພະອົງຊົງສ້າງສິ່ງທັງປວງ ແລະ ທຸກສິ່ງນີ້ກໍຖືກສ້າງຂຶ້ນຕາມນ້ຳພະໄທເນາະ. ພະເຈົ້າສ້າງເຮົາເພື່ອຈະໃຫ້ເຮົາສັນລະເສີນ ແລະ ນະມັດສະການສະແຫວງຫາພະອົງ. ແຕ່ທ່ານທັງຫຼາຍຈົ່ງສະແຫວງຫາອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ ແລ້ວພະອົງຈະຊົງເພີ່ມເຕີມ. ພະເຈົ້າຢາກໃຫ້ເຮົາສະແຫວງຫາພະອົງເນາະ ໃຫ້ສະແຫວງຫາພະອົງ ແລ້ວພະອົງຈະໃຫ້ສິ່ງທີ່ເຮົາຕ້ອງການເນາະ. ສະນັ້ນ ຂໍ້ທີ 29 ຂໍ້ທີ 29 ສິ່ງທີ່ພະເຈົ້າບໍ່ຕ້ອງການຈາກມະນຸດພວກເຮົາເນາະ. ພະເຈົ້າຕ້ອງການມະນຸດສະແຫວງຫາ ຕ້ອງການໃຫ້ ເວລາພະອົງສ້າງ ຕ້ອງການມະນຸດຂອບໃຈ ຂອບຄຸນ ສັນລະເສີນ ນະມັດສະການ. ແຕ່ສິ່ງໜຶ່ງທີ່ພະອົງບໍ່ຢາກໃຫ້ມະນຸດເຮັດ ແຕ່ມະນຸດເຮົາພັດມັກເຮັດສິ່ງເຫຼົ່ານີ້ ກໍຄືອີ່ຫຍັງ? ໃນໂຣມ ໃນກິດຈະການບົດທີ 17 ຂໍ້ທີ 29 ເຫດສະນັ້ນ ເມື່ອເຮົາເປັນເຊື້ອສາຍຂອງພະເຈົ້າແລ້ວ ເຮົາກໍບໍ່ຄວນຖືວ່າພະອົງຊົງເປັນເໝືອນທອງ, ເງິນ ຫຼື ຫີນ ຊຶ່ງໄດ້ແກະສະຫຼັກດ້ວຍສິລະປະ ແລະ ອັນນີ້ສິລະປະເນາະ ແລະ ຄວາມຄິດຂອງມະນຸດເນາະ. ພະເຈົ້າບໍ່ຢາກໃຫ້ເຮົາຖືວ່າພະອົງເປັນເໝືອນຄຳ ເປັນເງິນ ທີ່ມະນຸດຢາກຂວັດ ຢາກແກະສະຫຼັກ ຢາກເຮັດອັນໃດຕາມສິລະປະ ຕາມຄວາມຄິດຂອງເຮົາ ເຮັດໄດ້ໝົດ. ບາງຄົນເຮັດພະທີ່ມີຢູ່ ມີມືຢູ່ຫົກມືເນາະ ແລ້ວກໍມີຫົວສາມຫົວ. ບາງຄົນກໍພະເປັນໜ້າໂຕງົວ, ບາງຄົນກໍພະເປັນໜ້າໂຕຊ້າງ ແລ້ວກໍກາບໄຫວ້. ຢາກຈະໄດ້ງາມ ຢາກຈະໄດ້ແບບໃດກໍເຮັດໄດ້ໝົດ ມະນຸດເຮົາເນາະ. ອັນພະທີ່ມະນຸດສ້າງຂຶ້ນມາ ຢາກຈະໃຫ້ຫູຍາວກໍໄດ້ເນາະ ດັງໂມດັງແມບໄດ້ໝົດ, ຢາກໃຫ້ມີນົມເນາະ, ຢາກຈະເຮັດໃດ ຢາກເບິ່ງຄືຜູ້ຍິງກໍວ່າບໍ່ແມ່ນ, ເບິ່ງຊິເປັນຜູ້ຊາຍກໍວ່າບໍ່ແມ່ນເນາະ. ມະນຸດເຮົາສ້າງຂຶ້ນມາ ບາງຄົນກໍງູເຈັດຫົວເນາະ ກາບໄຫວ້ງູເປັນພະເຈົ້າເນາະ. ສິ່ງທີ່ພະເຈົ້າບໍ່ຢາກເຮົາເຮັດ ເຮົາຢ່າຖືວ່າພະເຈົ້າເປັນຄືກັບເງິນ ກັບຄຳເນີ ຫີນ. ຢ່າໃຫ້ເປັນແບບນີ້. ຖ້າເຮົາເປັນຜູ້ທີ່ພະເຈົ້າສ້າງ ເຮົາຕ້ອງສະແຫວງຫາໃຫ້ຮູ້ຈັກພະເຈົ້າ. ເຮັດແນວໃດຈະຮູ້ຈັກພະເຈົ້າ? ໃນໂຣມບົດທີ 1 ຂໍ້ 19 ເຫດວ່າເທົ່າທີ່ຈະຮູ້ຈັກພະເຈົ້າກໍໄດ້ ກໍແຈ້ງຢູ່ກັບໃຈຂອງພວກເຂົາທັງຫຼາຍ ເພາະວ່າພະເຈົ້າໄດ້ຊົງໂຜດສະແດງແກ່ພວກເຂົາແລ້ວ. ໃນຂໍ້ຄຳພີຂໍ້ນີ້ ການທີ່ຈະຮູ້ຈັກພະເຈົ້າກໍແຈ້ງຢູ່ກັບເຂົາ. ເພິ່ນບອກໃນຂໍ້ທີ 20 ຕັ້ງແຕ່ເລີ່ມສ້າງໂລກມາແລ້ວ ສະພາບທີ່ບໍ່ປາກົດຂອງພະອົງ ນັ້ນຄືລິດທານຸພາບອັນນິລັນດອນ ແລະ ເທວະສະພາບຂອງພະເຈົ້າກໍໄດ້ປາກົດແຈ້ງໃນສັບພະສິ່ງທີ່ພະອົງໄດ້ຊົງສ້າງ. ສະນັ້ນເຂົາທັງຫຼາຍຈຶ່ງບໍ່ມີຂໍ້ແກ້ຕົວເນາະ. ມະນຸດເຮົາ ຄືສິ່ງທີ່ບອກວ່າ ໂອ້ຍ ເຮົາຈະຮູ້ຈັກພະເຈົ້າສ້າງໂລກນະ ພະເຈົ້າບອກວ່າແນມເບິ່ງເດືອນເບິ່ງດາວເນາະ ແນມຂຶ້ນໄປໃນທ້ອງຟ້າ ເຮົາກໍຮູ້ວ່າມີຜູ້ສ້າງ. ສິ່ງທີ່ພະເຈົ້າສ້າງ ເພາະວ່າໂລກຂອງເຮົາກໍປະກາດແລ້ວວ່າມີພະເຈົ້າ. ບໍ່ແມ່ນຢູ່ຊື່ເກີດເອງຂຶ້ນມາ, ບໍ່ມີຈັກຢ່າງທີ່ເກີດເອງໄດ້ເນາະ, ມີຜູ້ສ້າງທັງນັ້ນ. ອັນທີ່ເຮົາວ່າທຳມະຊາດ ທຳມະຊາດນະ ຮູ້ບໍ່? ພະເຈົ້າຊົງຢູ່ເໜືອທຳມະຊາດ. ມະນຸດເຮົາຄວບຄຸມທຳມະຊາດບໍ່ໄດ້, ແຕ່ພະເຈົ້າຊົງຢູ່ເໜືອທຳມະຊາດ ຄວບຄຸມໄດ້. ມະນຸດເຮົາຄວບຄຸມນ້ຳທະເລບໍ່ໄດ້, ບໍ່ໃຫ້ເກີດຄື້ນຊູນາມິ, ຄື້ນຊູນາມິກໍເຮັດບໍ່ໄດ້, ບໍ່ໃຫ້ເກີດແຜ່ນດິນໄຫວກໍເຮັດບໍ່ໄດ້ເນາະ. ລົມຫົວກຸດນີ້ກໍມະນຸດເຮົາກໍຄວບຄຸມບໍ່ໄດ້. ມີຫຼາຍຢ່າງມະນຸດເຮົາຄວບຄຸມບໍ່ໄດ້, ແຕ່ພະເຈົ້າຊົງຄວບຄຸມໄດ້ເນາະ. ໃນຂໍ້ທີ 21 ເພາະເຖິງແມ້ວ່າເຂົາທັງຫຼາຍໄດ້ຮູ້ຈັກພະເຈົ້າແລ້ວ, ເຂົາກໍບໍ່ໄດ້ຖວາຍກຽດແດ່ພະອົງໃຫ້ສົມກັບທີ່ເປັນພະເຈົ້າ ຫຼື ບໍ່ໄດ້ຂອບຄຸນພະອົງ, ແຕ່ເຂົາກັບຄິດໃນສິ່ງທີ່ບໍ່ເປັນສາລະ ແລະ ຈິດໃຈໂງ່ເຂົາຂອງເຂົາກໍມືດມົວໄປ. ມະນຸດເຮົາເນາະ ຮູ້ຈັກພະເຈົ້າ, ແຕ່ບໍ່ໄດ້ຖວາຍກຽດພະອົງໃຫ້ສົມເປັນພະເຈົ້າ, ແຕ່ກັບຄິດໃນສິ່ງທີ່ບໍ່ເປັນສາລະ, ເພິ່ນບອກ. ມະນຸດເຮົາອ້າງຕົວເອງວ່າເປັນຄົນມີປັນຍາ, ແຕ່ວ່າພະເຈົ້າບອກວ່າເປັນຄົນໂງ່. ເປັນຄົນມີປັນຍາສ້າງພະໃຫ້ຕົວເອງ, ສ້າງຮູບປັ້ນຮູບຈຳລອງໃຫ້ຕົວເອງ. ພະເຈົ້າບອກຄົນໂງ່ ແທນທີ່ຈະກາບໄຫວ້ຜູ້ສ້າງ. ສົມມຸດມີຄົນມາເຮືອນເຮົາ, ແທນທີ່ຈະສະບາຍດີ, ເຮົາໄປສະບາຍດີຕູ້ເຢັນ, ໄປສະບາຍດີເສົາເຮືອນ, ໄປສະບາຍດີເຮືອນເປັນແນວໃດ? ໄປນົບເຮືອນ, ນົບຕົ້ນໄມ້, ແລະ ເຮົາທີ່ເປັນເຈົ້າຂອງພັດບໍ່ມານົບ. ເຮົາວ່າ ໂອ້ ເອົ້າ ໝໍນີ້ບ້າລະບໍ? ເຮົາກໍຊິຄິດແນວນັ້ນແມ່ນບໍ່? ສະນັ້ນແລະ ພະເຈົ້າຈຶ່ງເຮັດໃຫ້ເຫັນພາບບອກວ່າ ຫຼາຍຄົນຄິດວ່າຕົວເອງມີປັນຍາ, ແຕ່ຫຼາຍຄົນກໍເປັນຄົນໂງ່ເນາະ. ມາເບິ່ງຮູບເຄົາລົບທີ່ມະນຸດສ້າງຂຶ້ນ ໃນເພງສັນລະເສີນ 115 ຂໍ້ 4 5 6 7 8 ເນາະ. ຮູບເຄົາລົບຂອງຄົນເຫຼົ່ານັ້ນເປັນເງິນ ແລະ ຄຳ ຊຶ່ງປະກອບຂຶ້ນດ້ວຍມືຂອງມະນຸດ. ຮູບທີ່ມະນຸດປັ້ນຂຶ້ນມາ, ມະນຸດປັ້ນເອົາມືເຮັດ ເປັນເງິນເປັນຄຳເນາະ. ຮູບເຫຼົ່ານັ້ນມີປາກແຕ່ເວົ້າບໍ່ເປັນ. ມີປາກ, ເຮົາເຫັນວ່າຮູບເຫຼົ່ານັ້ນທີ່ເຂົາວ່ານັບຖືເປັນພະເຈົ້າ, ພະເຈົ້າເວົ້າບໍ່ເປັນ. ມີຕາແຕ່ບໍ່ເຫັນຮຸ່ງ. ເອົາເປັນຮູບປັ້ນຈະເຫັນຮຸ່ງໄດ້ແນວໃດເນາະ? ບໍ່ມີຊີວິດ. ມີຫູແຕ່ບໍ່ໄດ້ຍິນ. ອັນນີ້ແຫຼະ ເວລາເຂົາອະທິຖານ ເຂົາອັນນັ້ນກໍເຊີຍໆ ບໍ່ມີຫຍັງເກີດຂຶ້ນ ເພາະວ່າເຂົາບໍ່ໄດ້ຍິນເດ້. ມີຫູແຕ່ຫູຕຶງຫູໜວກເນາະ. ມີດັງແຕ່ດົມກິ່ນບໍ່ໄດ້. ມີດັງກະບໍ່ສາມາດດົມກິ່ນໄດ້. ມີມືແຕ່ຈັບບາຍຫຍັງບໍ່ໄດ້. ມີມືແຕ່ບໍ່ສາມາດຈັບຫຍັງໄດ້ເລີຍ, ເຄື່ອນເໜັງກໍບໍ່ໄດ້. ມີຕີນແຕ່ຍ່າງບໍ່ເປັນ ແລະ ມີຄໍແຕ່ອອກສຽງບໍ່ເປັນ. ມີປາກກໍເວົ້າບໍ່ເປັນ, ມີຕີນຍ່າງບໍ່ເປັນ, ນັ່ງຢູ່ຕະຫຼອດ, ຢືນຢູ່ຕະຫຼອດເນາະ. ເຮັດຫຍັງບໍ່ເປັນ. ຜູ້ທີ່ເຮັດຮູບເຫຼົ່ານັ້ນຈະເປັນເໝືອນຮູບເຫຼົ່ານັ້ນ. ບັນດາຜູ້ທີ່ວາງໃຈໃນຮູບເຫຼົ່ານັ້ນກໍເຊັ່ນກັນ. ຄົນທີ່ເຮັດຮູບເຫຼົ່ານັ້ນກໍບໍ່ຕ່າງຮູບເຫຼົ່ານັ້ນເນາະ, ບໍ່ມີຊີວິດ ຄືກັບຄົນທີ່ຕາຍແລ້ວເນາະ, ບໍ່ມີຈິດວິນຍານ. ຈິດວິນຍານເຂົາຖືກພະຍາມານຫຼອກ. ພະຍາມານຫຼອກວ່າ ໂອ້ຍ ນັບຖືແມ້, ເຈົ້າສ້າງຂຶ້ນມາພະຂອງເຈົ້າ, ເຈົ້າຢາກໄດ້ແບບໃດເຮັດເລີຍເນາະ. ພວກເຂົາຖືກພະຍາມານຫຼອກ. ຮູ້ບໍ່? ເບື້ອງຫຼັງຂອງພະຍາມານ ເພິ່ນບອກວ່າ ໃນ 2 ໂກລິນໂທ ບົດທີ 4 ຂໍ້ 4 ສ່ວນຄົນທີ່ບໍ່ເຊື່ອນັ້ນ, ພະຂອງຍຸກນີ້ໄດ້ເຮັດໃຫ້ໃຈຂອງເຂົາມືດໄປ ເພື່ອບໍ່ໃຫ້ຄວາມສະຫວ່າງຂອງຂ່າວປະເສີດອັນມີສະຫງ່າລາສີຂອງພະຄຣິດ ຜູ້ເປັນພະຊາຍຂອງພະເຈົ້າສ່ອງແສງເຖິງພວກເຂົາ. ພະຄຳພີຂໍ້ນີ້ໄດ້ບອກວ່າ ພະຂອງຍຸກນີ້ທີ່ມະນຸດສ້າງຂຶ້ນມາ ໄດ້ເຮັດໃຫ້ໃຈຂອງມະນຸດມືດ ບໍ່ເຫັນຄວາມສະຫວ່າງ. ໝາຍວ່າແນວໃດ? ໝາຍວ່າສາສະໜາທີ່ມະນຸດສ້າງຂຶ້ນມາ, ພະທີ່ມະນຸດສ້າງຂຶ້ນມາ ບັງຕາມະນຸດ, ບັງໃຈມະນຸດ ບໍ່ໃຫ້ເຫັນຄວາມຈິງຂອງພະເຈົ້າ, ບໍ່ໃຫ້ເຫັນພະເຈົ້າທີ່ແທ້ຈິງ. ພະເຈົ້າພະຍາຍາມທີ່ຈະບອກ, ເຮົາພະຍາຍາມທີ່ຈະເວົ້າເລື່ອງຂອງພະເຈົ້າ, ເລື່ອງສະຫວັນແທ້, ເລື່ອງພະເຈົ້າແທ້ ເປັນຜູ້ທີ່ພະເຈົ້າເປັນຜູ້ສ້າງທຸກສິ່ງທຸກຢ່າງ, ແຕ່ພວກເຂົາບໍ່ເຂົ້າໃຈ, ບໍ່ເຫັນ. ເປັນຫຍັງບໍ່ເຂົ້າໃຈ? ເພາະບັງຕາໃຈເຂົາ. ຕາວິນຍານເຂົາບໍ່ສາມາດເຫັນຄວາມຈິງຂອງພະເຈົ້າໄດ້ເລີຍ. ສະນັ້ນແລ້ວ ພະເຈົ້າຈຶ່ງບອກວ່າຄົນທີ່ເຮັດຮູບເຄົາລົບນີ້ກໍເປັນຄືກັບຮູບເຄົາລົບ. ຮູ້ບໍ່? ຮູບເຄົາລົບນີ້ ພະຂອງຍຸກນີ້ນະ ເບື້ອງຫຼັງຂອງມັນກໍຄືຊາຕານ. ຊາຕານໄດ້ສ້າງສາສະໜາ, ໄດ້ສ້າງຮູບເຄົາລົບ ເພື່ອບັງມະນຸດເຮົາບໍ່ໃຫ້ເຫັນຄວາມຈິງ, ບໍ່ໃຫ້ເຫັນຄວາມສະຫວ່າງຂອງພະເຈົ້າ, ບໍ່ໃຫ້ລອດ, ບໍ່ໃຫ້ໄປສະຫວັນເນາະ. ສະນັ້ນ ໃນໂຣມບົດທີ 1 ຂໍ້ທີ 4 ເຫດສະນັ້ນພະເຈົ້າຈຶ່ງຊົງປ່ອຍເຂົາໃຫ້ປະພຶດລາມົກຕາມລາຄະຕັນຫາໃນໃຈຂອງເຂົາ, ໃຫ້ເຂົາເຮັດສິ່ງທີ່ໜ້າອາຍທາງກາຍຕໍ່ກັນເນາະ. ພະເຈົ້າປ່ອຍເລີຍ, ເອົາ ຢາກເຮັດຫຍັງເຮັດໂລດເນາະ. ເມື່ອມະນຸດ ໃນຂໍ້ 25 ເຂົາໄດ້ປ່ຽນຄວາມຈິງຂອງພະເຈົ້າໃຫ້ເປັນຄວາມເທັດ ແລະ ໄດ້ນະມັດສະການ ແລະ ບົວລະບັດສິ່ງທີ່ພະອົງໄດ້ຊົງສ້າງໄວ້ແທນພະອົງຜູ້ຊົງສ້າງ ຜູ້ຊົມຈະໄດ້ຮັບການສັນເສີນເປັນນິດ. ເອເມນເນາະ. ພະເຈົ້າປ່ອຍໃຫ້ເຂົາເລີຍ, ໃຫ້ເຂົາປ່ຽນຄວາມຈິງຂອງພະເຈົ້າມາເປັນຄວາມບໍ່ຈິງເນາະ. ເຂົານະມັດສະການສິ່ງທີ່ພະເຈົ້າສ້າງແທນພະເຈົ້າຜູ້ຊົງສ້າງ. ແຕ່ເບິ່ງແມ ເຂົາເຮັດໃດ? ເພາະສະນັ້ນ ໃນຂໍ້ທີ 26 ເພາະເຫດນີ້ພະເຈົ້າຈຶ່ງຊົງປ່ອຍໃຫ້ເຂົາມີລາຄະຕັນຫາອັນໜ້າອາຍ, ແມ້ນແຕ່ພວກຜູ້ຍິງຂອງເຂົາກໍປ່ຽນຈາກການສຳພັນຕາມທຳມະຊາດ ໃຫ້ຜິດທຳມະຊາດໃຜ. ຜູ້ຍິງກໍເລີກຄົບກັບຜູ້ຊາຍ ແທນທີ່ຈະມີຜົວມີເມຍເປັນຜູ້ຊາຍ ພັດເອົາຜົວເອົາເມຍເປັນຜູ້ຍິງ. ນີ້ຄືມະນຸດເຮົາ ປ່ຽນໝົດ. ພະເຈົ້າປ່ອຍເລີຍ ຢາກເຮັດຫຍັງເຮັດ. ມະນຸດເຮົາເກີດອອກມາເປັນຜູ້ຍິງ ບໍ່ພໍໃຈ ຢາກຈະເປັນຜູ້ຊາຍ. ສ່ວນທີ່ບາງຄົນນີ້ ແທນທີ່ຈະມັກຜູ້ຊາຍ ພັດໄປມັກຜູ້ຍິງນຳກັນເນາະ. ໂອ້ ມະນຸດເຮົາປ່ຽນໃຫ້ຜິດທຳມະຊາດ. ໃນຂໍ້ 27 ຜູ້ຊາຍກໍເລີກການສຳພັນກັບຜູ້ຍິງໃຫ້ຖືກທຳມະຊາດເຊັ່ນກັນ. ຜູ້ຊາຍກໍເລີກ ແລະ ປະກອບດ້ວຍໄຟແຫ່ງລາຄະຕັນຫາທີ່ມີຕໍ່ກັນ. ຜູ້ຊາຍກັບຜູ້ຊາຍນຳກັນປະກອບກິດອັນຊົ່ວຊ້າຢ່າງໜ້າອາຍ. ເຂົາຈຶ່ງໄດ້ຮັບຜົນກຳອັນສົມຄວນແກ່ຄວາມຜິດຂອງເຂົາ. ຜູ້ຊາຍກໍເລີກທີ່ຈະເອົາຜູ້ຍິງ ໄປມັກຜູ້ຊາຍນຳກັນເອງ. ບາງຄົນເກີດມາຜູ້ຊາຍກໍໄປແປງເປັນຜູ້ຍິງ, ແຕ່ເຖິງຈະແປງແນວໃດ ມັນກໍຍັງເປັນຜູ້ຊາຍ, ບໍ່ສາມາດມີລູກໄດ້. ບາງຄົນແປງຮອດສຽງເວົ້າ, ແຕ່ເຮັດແນວໃດມັນກໍບໍ່ແມ່ນຜູ້ຊາຍແທ້, ບໍ່ແມ່ນຜູ້ຍິງແທ້ເນາະ, ເພາະວ່າແປງເນາະ, ສິ່ງທີ່ມະນຸດນີ້ເຮັດເນາະ. ສະນັ້ນ ໃນໂຣມຂໍ້ 28 ແລະ ເພາະເຂົາບໍ່ເຫັນຊອບທີ່ຈະຮູ້ຈັກພະເຈົ້າ, ພະເຈົ້າປ່ອຍໃຫ້ເຂົາມີໃຈຊົ່ວຊ້າ ແລະ ປະພຶດສິ່ງທີ່ບໍ່ເໝາະສົມ. ໃນຂໍ້ 32 ແມ່ນວ່າເຂົາຈະຮູ້ຈັກການພິພາກສາຂອງພະເຈົ້າ ທີ່ວ່າຄົນທັງປວງທີ່ປະພຶດເຊັ່ນນັ້ນສົມຄວນຈະຕາຍ. ເຂົາບໍ່ພຽງປະພຶດເທົ່ານັ້ນ, ແຕ່ຍັງເຫັນດີກັບຄົນອື່ນທີ່ປະພຶດເຊັ່ນກັນ. ຫຼາຍຄົນບໍ່ພຽງແຕ່ຮູ້ວ່າມື້ໜຶ່ງພະເຈົ້າຕັດສິນລົງໂທດຄົນເຫຼົ່ານີ້, ບໍ່ພຽງແຕ່ເຂົາເຮັດເທົ່ານັ້ນ, ແຕ່ເຂົາຍັງສະໜັບສະໜູນຄົນອື່ນເຮັດ. ທຸກມື້ນີ້ມີຫຼາຍຄົນບອກວ່າ ເອົ້າ ເຈົ້າເປັນເກ, ເຈົ້າເປັນກະເທີຍ, ເຈົ້າເປັນຫຍັງ, ສະແດງອອກໂລດ, ມີສິດໝົດ. ເຈົ້າຢາກໄດ້ຜູ້ຍິງນຳກັນກໍເອົາ, ເຈົ້າຢາກໄດ້ຜູ້ຊາຍ. 2-3 ເດືອນກ່ອນ, 2 ເດືອນກ່ອນບໍ ຂ້າພະເຈົ້າເຫັນຢູ່ປາກເຊເນາະ, ຜູ້ຊາຍເອົາຜູ້ຊາຍ, ຝຣັ່ງມາເອົາຄົນລາວ. ບໍ່ແມ່ນກະເທີຍເລີຍ, ລາວກໍເປັນຜູ້ຊາຍ ແຕ່ມັກກັນ. ໂອ້ ໂລກເຮົານີ້ເນາະ, ມະນຸດເຮົາ. ສະນັ້ນ ພະເຈົ້າຈະຕ້ອງຕັດສິນລົງໂທດ, ແຕ່ວ່າເມື່ອກ່ອນພະເຈົ້າປ່ອຍ. ໃນເວລາເມື່ອມະນຸດຍັງໂງ່ເຂົາຢູ່, ພະເຈົ້າຊົງເບິ່ງຂ້າມໄປເສຍ, ແຕ່ດຽວນີ້ພະອົງໄດ້ຕັດສັ່ງມະນຸດທັງປວງທົ່ວທຸກແຫ່ງໃຫ້ກັບໃຈໃໝ່. ເມື່ອກ່ອນພະເຈົ້າປ່ອຍ, ແຕ່ດຽວນີ້ພະອົງສັ່ງມະນຸດ. ເພາະວ່າພະອົງຊົງກຳນົດວັນໜຶ່ງ, ໃນວັນນັ້ນພະອົງຈະຊົງພິພາກສາໂລກຕາມຄວາມຊອບທຳ, ໃຫ້ທ່ານອົງນັ້ນຊຶ່ງພະອົງຊົງເລືອກໄວ້ເປັນຜູ້ພິພາກສາ, ແລະ ພະອົງໄດ້ຊົງໃຫ້ພະຍານຫຼັກຖານແກ່ຄົນປວງແລ້ວວ່າ ໄດ້ຊົງໂຜດໃຫ້ທ່ານອົງນັ້ນຄືນພະຊົນ. ພະເຢຊູບອກວ່າ ເວລາກຳນົດມາເຖິງແລ້ວ, ອານາຈັກຂອງພະເຈົ້າມາໃກ້ແລ້ວ, ທ່ານທັງຫຼາຍຈົ່ງກັບໃຈ ແລະ ເຊື່ອຂ່າວປະເສີດເຖີດ. ພີ່ນ້ອງທີ່ຮັກ, ຈົ່ງກັບໃຈສາສະໜາ, ຈາກສາສະໜາ, ຈາກຄວາມເຊື່ອຜິດໆ, ຄວາມເຊື່ອເດີມທີ່ເຮົາເຊື່ອ, ທີ່ເຮົາປັ້ນເອງນັ້ນ, ທີ່ເຮົາຖືວ່າເປັນພະເຈົ້າ, ກັບມາເຊື່ອພະເຈົ້າຜູ້ຊົງສ້າງ, ຜູ້ເປັນພະເຈົ້າອົງທ່ຽງແທ້ ຄືພະເຢຊູຄຣິດ, ເພາະວ່າມື້ໜຶ່ງພະອົງຈະມາ ແລະ ພິພາກສາໂລກ. ເພາະພະອົງຊົງສັນຍາໄວ້ແລ້ວວ່າພະອົງຈະມາແນ່ນອນ, ມາພິພາກສາທຸກຄົນທີ່ບໍ່ເຊື່ອ, ພະອົງຈະເອົາຄົນນັ້ນໄປຖິ້ມໃນນະລົກໝໍ້ໄຟ. ເຫດສະນັ້ນໃຫ້ເຮົາເລີກຖິ້ມໃຈເກົ່າເອົາໃຈໃໝ່, ຍອມຮັບເອົາພະອົງມາເປັນພະຜູ້ຊ່ວຍໃຫ້ລອດ, ແລະ ເຮົາຈະໄດ້ພົບກັບພະອົງໃນເມືອງສະຫວັນ. ຂໍພະເຈົ້າອວຍພອນ, ພົບກັນໃນໂອກາດໜ້າ.